ບາຍດີຕອນແລງໆເນາະ, ຫຼັງຈາກເລີກວຽກມາເບິ່ງຜົນງານຫົວຄະໄດ ຍັງບໍ່ທັນແລ້ວເທື່ອ ຍັງລະເຄງລະຄາງຢູ່ເນາະ. ໂອ້ ເພິ່ນວ່ານອນໄດ້ຟິວໄດ໋ນີ້ວ່າ ແດດສ່ອງຕອນແລງເນາະ. ມາເຈາະເບິ່ງສວນ ເບິ່ງຂ້າງໃນ ຍັງອອກແບບໄປເລື້ອຍຢູ່. ໄດ້ດີເນາະ ຍັງບໍ່ທັນແລ້ວເທື່ອ ເພາະຍັງຊິໃສ່ແບບນີ້ ແປ້ນໂຕນີ້ພັດຍັງບໍ່ເຕັມ. ໃສ່ສ່ຳນີ້ກໍໜ້າຈະໄດ້ແລ້ວວະເນາະ. ຍັງຊິປ່ຽນຫຼັງຄາອີກເນາະ ຕົກແລງນີ້. ໂອ້ ຕົ້ນມັນຂຶ້ນ. ຍັງບໍ່ໄດ້ທາສີອັນນີ້ເນາະ ສີຍົວມັນ ແປ້ນລົມ ຍັງບໍ່ທາສີເທື່ອ. ທາສີເປັນທີ່ຮຽບຮ້ອຍແລ້ວ. ນີ້ປີກໄມ້ດູ່ ແມ່ນບໍ່? ໂອ້ ແມ່ນຢູ່ດອກ. ຍ່າງມາເລາະຊົມບ້ານສວນກັນເນາະ ມາເລາະສວນເລີຍ. ໄມ້ດູ່ໃຫຍ່ແລ້ວ ໄມ້ດູ່ຕົ້ນນີ້ ງາມແຫຼະ 2 ປີແລ້ວ ໄຟບໍ່ໄໝ້ບໍ່ຕາຍ. ໂອ້ ຕົ້ນນີ້ສຸດຍອດເລີຍ ຕົ້ນນີ້ໃຫຍ່ໄວຂະໜາດ. ມີຫຍັງມາກ່ຽວນີ້ ໃຫຍ່ຂະໜາດຕົ້ນນີ້. ມາເລາະຊົມສວນແບບຍາວໆເລີຍ. ໂອ້ ຕົ້ນດູ່ຕົ້ນນີ້ກໍໃຫຍ່ຂຶ້ນແລ້ວເນາະ. ຜົນງານການປູກຕົ້ນນີ້ ແຕ່ວ່າມັນຊິງຳເລີຍເນາະ. ງຳຕົ້ນຈິກຕົ້ນນີ້ ຜົມໃນອະນາຄົດເນາະ ຢ່າມັນປະຕາມທຳມະຊາດມັນເລີຍ. ກົກສັກນີ້ນັ້ນໃຫຍ່ແລ້ວເນາະ ເສັ້ນຍິນຢູ່. ນີ້ກໍຕົ້ນສັກຕົວນີ້ກໍ ອັນນັ້ນນີ້ ຕົວນັ້ນໃຫຍ່ແລ້ວເນາະ. ໂອ້ ນີ້ເຫັນແຕ່ໄຟໄໝ້ຍາມແລງຢູ່ເດີ. ໂອ້ ໃຫຍ່ຢູ່ໄດ໋ນີ້ເນາະ ນີ້ ປູກຖີ່ເພິ່ນບໍ່ຈັກ ແມັດປາຍນີ້ເນາະ ໃສ່ປູກຖີ່ເພິ່ນບໍ່ຈັກ. ໂອ້ ນ້ຳ ກົກນ້ຳອັນນີ້ ມີປະໂຫຍດດອກ ກົກອັນໃຫຍ່ ໄຟຕອກ. ໂອ້ ມາພີ້ໃຫຍ່ໝົດເລີຍເດີເນາະ ຕົ້ນສັກເຮົານີ້. ວ່າໂຕບໍ່ໃຫຍ່ບໍ່ເຊັ່ນເຢັນໆເນາະ. ໃຫຍ່ບໍ່ຄືກັນ ປູກພ້ອມກັນແຕ່ໃຫຍ່ບໍ່ຄືກັນ. ອັນນີ້ແນ່ ຕົ້ນສັກອ້ອຍຕໍ່ຢູ່ນີ້ເນາະ. ໂອ້ຍ ຫົວແດງ. ນີ້ກໍຕົ້ນສັກ ເຫັນບໍ່? ກົກຖົມຍາວມາແຂນຫົວຕົວນີ້ ບໍ່ຕ້ອງມາແລ້ວແຖວນີ້ ປູກໄມ້ສັກບໍ່ແລ້ວແຖວນີ້ ໄມ້ສັກໄມ້ດູ່ທີ່ປູກໄວ້ ຮົກແຮງຢູ່ເດ້. ນີ້ ຕົວນີ້ນີ້ ມີຊິບໍ່ຈຸດນີ້ໄມ້ສັກ ມາພີ້ຕົ້ນດູ່ອ້ອຍຕ້ອຍມາພີ້. ໂອ້ຍ ຍັງບໍ່ໃຫຍ່ແຖວນີ້ເນາະ ດິນບໍ່ເປັນຫວາ. ໂອ້ ແບ້ກັດຍອດມາຈາກ ໝາກມ່ວງເປັນຈັ່ງໃດ ໝາກມ່ວງນີ້ເນາະ ໄມ້ສັກຕົວນີ້ກະ ໄມ້ດູ່ຈຸດນີ້ ໂອ້ ໃຫຍ່ຢູ່ເນາະ. ໄມ້ດູ່ ບ່ອນດິນມັນເຄັ່ງບໍ່ເນາະ ຄືວ່າບໍ່ຊັດເດ້. ຕົວນີ້ກໍໄມ້ດູ່ ຍັງບໍ່ໃຫຍ່ເທື່ອແຖວນີ້ ຄືວ່າຍັງສ່ຳເກົ່າຢູ່ເນາະ ແຕ່ວ່າຮາກມັນແຂງແຮງແລ້ວ ຫຼາຍປີແລ້ວ. ນີ້ໝູ່ມັນ ຕົ້ນນີ້ສວຍງາມເລີຍ ຕົວນີ້ ຕົ້ນຕຳລັບຕົວນີ້ເນາະ. ປີນີ້ລົງໝາກໂມພ້ອມ ດອກແລໝາກໂມກໍໄດ້ ລົງໝາກໂມທົ່ວເບິດເລີຍນີ້ ເຮັກຕາກວ່າໆນີ້. ປູກຊ່ວງເດືອນ 9 ດັບ ຈັກຊິເປັນຈັ່ງໃດແລ້ວເນາະ. ໄມ້ວິກພ້ອມ ຈຸດນີ້ໄມ້ວິກ ໄມ້ວິກຕົວນີ້ ໄມ້ວິກຈຸດນີ້ ບໍ່ຢາກໃຫຍ່ປານໃດ ໄມ້ວິກບໍ່ມີປຸຍ ບໍລິສັດກໍບໍ່ໃຫ້ປຸຍຊ້ຳ. ໂອ້ ມາຈຸດນີ້ ວ້າ ຕົ້ນຫຍັງເດ ໄມ້ດູ່ຂ້ອຍມັນຕາຍ. ໂອ້ ຕົ້ນເປັນຈັ່ງໃດເດຈັ່ງຕາຍ ຕົ້ນບັກໃຫຍ່ ຕົ້ນງາມເວີຍ ແລ້ວຈັ່ງວ່າຕາຍເນາະ. ເລາະປູກກໍຖືວ່າອ້ອມດິນເລີຍ ສຳລັບໄມ້ດູ່ເນາະ ອ້ອມຮົ້ວເລີຍ ຕາມຊາຍແດນເລີຍ ທຳມະຊາດຄົນສ້າງເນາະ. ຄິດຍັງບໍ່ອອກປູກຕົ້ນໄມ້ຫັ້ນເນາະ ໂຄງການ. ມີຕົ້ນໜຶ່ງທີ່ມັນເປັນຕົ້ນໝາກ ຕົ້ນໝາກຫຍັງ ຕົ້ນໝາກໄຂ່ເນົ່າ. ໂອ້ ໝາກຢູ່ພຸ້ນນະ ເບິ່ງ ໂອ້ ສຸດຍອດເລີຍ ຮົກແລ້ວແຖວນີ້ ເບີກມາປີແລ້ວນີ້ຮົກອີກແລ້ວ. ໝາກໄຂ່ເນົ່າບໍ່ໝາກບໍ່ເນາະປີນີ້ ໝາກໄວອາກາລຽກຜີແລ້ວນີ້. ບ້ອງເຫຼົ່ານີ້ ໂອ້ ແອວດີເລີຍນີ້ ຕົ້ນເພິ່ນນີ້ ຕົ້ນໄຂ່ເນົ່າແຫຼະນີ້ ສຸດຍອດເລີຍນີ້. ຫາກແຕ່ບໍ່ມີໝາກເນາະ. ມາຮອດຈຸດນີ້ ປູກໄວ້ຫຼາຍເຕີບພຸ້ນແຫຼະ ຈະຮອດພຸ້ນ ຈຸດພຸ້ນ ມັນຈະເປັນເລີງນ້ຳຕົວນີ້ເນາະ ວ່າຊິເຮັດຄັນໄຟອີກເທື່ອໜຶ່ງຢູ່ນີ້. ຈະເປັນເລີງນ້ຳເລີຍແຖວນີ້ເນາະ.